ເອົາ ສະບາຍດີພີ່ນ້ອງ ກັບມາພົບພໍ້ຄຳພູ ອ່ອນມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ຂ້າພະເຈົ້າມີຄລິບໃໝ່ໆມາຝາກພີ່ຝາກນ້ອງ ຄືກ່ຽວກັບສວນກ້ວຍ ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນີ້ຄືສວນກ້ວຍທີ່ສົມບູນແບບແລ້ວພີ່ນ້ອງ ກໍຄືວ່າສົມບູນແບບ ຄືເຄືອກ້ວຍເພິ່ນທີ່ຫໍ່ໄວ້ນະພີ່ນ້ອງ ຫໍ່ໃສ່ຖົງຢາງນີ້ ຄືວ່າຕົກມາໃນຊ່ວງນີ້ ຫຼືວ່າເດືອນນີ້ນະ ຄືວ່າເພິ່ນຊິກະກຽມຕັດເຂົ້າໂຮງງານພີ່ນ້ອງ ຄືວ່າໝາກກ້ວຍທີ່ໂອເຄເລີຍ ງາມ ສົມບູນແບບພີ່ນ້ອງ. ແຕ່ລະລັອກແຕ່ລະສວນພີ່ນ້ອງ ເພິ່ນກະຊິເລີ່ມຕັດເບິດ ແຕ່ວ່າຊ່ວງນີ້ເພິ່ນກະຕ້ອງການພະນັກງານຫຼາຍວ່າຊະ ຕ້ອງການພະນັກງານຫຼາຍ ເພື່ອມາຜະລິດໝາກກ້ວຍຢູ່ໂຮງງານເຮົານະ ໝາກກ້ວຍເຂົ້າແກັດເຮົານະພີ່ນ້ອງ. ມີແຕ່ວ່າຊ່ວງເຢັນນີ້ ຊ່ວງຕອນແລງນະ ກັບພີ່ນ້ອງ ຫຼືວ່າພະນັກງານທີ່ຕັດກ້ວຍ ເພິ່ນກໍເລີ່ມມາແລ້ວພີ່ນ້ອງເດີ. ຖ່າຍພາບໃຫ້ພີ່ໃຫ້ນ້ອງເບິ່ງໝາກກ້ວຍຢູ່ໃນສວນ ໝາກກ້ວຍເພິ່ນທີ່ກຳລັງເອົາເຂົ້າໂຮງງານມື້ແລງເດີພີ່ນ້ອງເດີ. ແຕ່ວ່າໝາກກ້ວຍສ່ວນຫຼາຍເພິ່ນກໍຫໍ່ຖົງຢາງໄວ້ ເກືອບວ່າຢາກ 80% ພີ່ນ້ອງ ຢູ່ໃນລັອກ ຫໍ່ຖົງຢາງຫຍັງເດີພີ່ນ້ອງເດີ. ເບິ່ງຢູ່ເລິກໆໃນສວນກ້ວຍເຮົາ ເພິ່ນກະກຽມມ້ຽນ ຖືວ່າສົມຄວນເຕີບນະຄະ. ເອົາ ຄອຍຖ່າຍພາບໃຫ້ພີ່ໃຫ້ນ້ອງເບິ່ງໄປນຳກັນ. ຊ່ວງນີ້ ຊ່ວງທ່ຽງນີ້ນະພີ່ນ້ອງ ພະນັກງານລັອກກ້ວຍເພິ່ນກະພັກຜ່ອນ ແຕ່ວ່າແຕ່ລະມື້ຢູ່ໃນລັອກກະຊິມີພະນັກງານເພິ່ນກັບຫົວໜ້າເພິ່ນມາຫໍ່ກ້ວຍວ່າຊະ ຫໍ່ກ້ວຍ ແລ້ວກະຈຳນວນໜຶ່ງກະກໍຕອງ ກໍຕອງຕົວມັນເຫຼືອງມັນຫຍັງອອກ ແຕ່ພະນັກງານຈຳນວນໜຶ່ງກະມາຕັດເຄືອກ້ວຍເຂົ້າໂຮງງານເດີ. ໄປເບິ່ງກັນນຳ ນີ້ ຢູ່ທາງໜ້າກໍມີພະນັກງານເພິ່ນກຳລັງເລີກວຽກ ກຳລັງຍ່າງມາ ວ່າຊ່ວງບ່າຍໆ ເພິ່ນກໍມາທຳງານຄືເກົ່າພີ່ນ້ອງ. ເອົາ ເບິ່ງໄປນຳກັນພີ່ນ້ອງ. ແຕ່ວ່າສວນກ້ວຍຊ່ວງນີ້ງາມ ຖືວ່າໂອເຄເລີຍ ເພີເຟັກ ພາສາອັງກິດເພິ່ນວ່າເພີເຟັກຫັ້ນແຫຼະ ສົມບູນແບບ ງາມ ກໍຖືວ່າບໍ່ມີແນວຕິວ່າຊັ້ນຊະ ກໍຖືເນາະ. ຄອຍເບິ່ງໄປນຳກັນເດີພີ່ນ້ອງເດີ. ທຳມະຊາດກໍງາມດີພີ່ນ້ອງ. ເອົາ ພະນັກງານເພິ່ນເລີກວຽກ ເພິ່ນກຳລັງຊິຍ່າງມາ ກະຊິໄປທັກທາຍເພິ່ນ. ເອົ້າ ເຂົ້າໄປທາງນັ້ນອີກ. ໂອ້ຍ ສະບາຍດີ. ຖ່າຍເອົານີ້ແຫຼະ ເອົາໝາກກ້ວຍເມືອຝາກພີ່ຝາກນ້ອງ ພີ່ນ້ອງບໍ່ເຄີຍເຫັນກໍເລີຍຖ່າຍເອົາ. ເດີພີ່ນ້ອງເດີ ປະຊາຊົນເພິ່ນທັກທາຍວ່າ ຖ່າຍຫຍັງເດ້ຫົວໜ້າ ເພິ່ນວ່າ. ອັນນີ້ຢູ່ຂ້າງລັອກກ້ວຍເຮົານີ້ນະພີ່ນ້ອງ ກໍຊິມີສະລິງ ສະລິງ ອັນນີ້ເພິ່ນກະກຽມແຂນໝາກກ້ວຍເຂົ້າໄປໂຮງງານ. ແຕ່ລະລັອກ ແຕ່ລະໝ່ອງລະບ່ອນຊິມີສະລິງແບບນີ້ແຫຼະພີ່ນ້ອງ ສະລິງແກ່ເອົາໝາກກ້ວຍເກາະຕາມສະລິງ ແກ່ໝາກກ້ວຍເຂົ້າໂຮງງານເດີພີ່ນ້ອງເດີ. ສະລິງ ສະລິງນີ້ຊິມີຢູ່ຄູ່ລັອກເລີຍພີ່ນ້ອງ ແຕ່ວ່າບ່ອນໃດມີລັອກກ້ວຍ ມີສວນກ້ວຍ ກໍຊິມີສະລິງຈັ່ງຊີ້ ສະລິງແນວນີ້ແຫຼະພີ່ນ້ອງ ສະລິງຈັ່ງຊີ້ພີ່ນ້ອງ ເພື່ອສະດວກສະບາຍໃນການເອົາໝາກກ້ວຍເຂົ້າໂຮງງານພີ່ນ້ອງ. ອຍເບິ່ງໄປນຳກັນພີ່ນ້ອງ. ແຕ່ລະລັອກກໍເສັ້ນທາງສອດກັນເບິດເດ້ພີ່ນ້ອງ ສະດວກສຳບາຍ ໄປແຕ່ລະລັອກ ໄປທຸກໝ່ອງທຸກບ່ອນ. ເສັ້ນທາງກໍຢູ່ໃນລັກສະນະນີ້ພີ່ນ້ອງ ເສັ້ນທາງກວ້າງ ສະດວກສຳບາຍນະພີ່ນ້ອງ. ຊ່ວງນີ້ພະນັກງານເພິ່ນເລີກວຽກແລ້ວ ຊ່ວງນີ້ບໍ່ມີ ອັນນັ້ນ ຢູ່ໃນລັອກກໍບໍ່ມີໃຜ ງຽບ ແຕ່ຂ້າພະເຈົ້າມາຖ່າຍພາບໃຫ້ພີ່ໃຫ້ນ້ອງເບິ່ງໄປນຳກັນເດີພີ່ນ້ອງເດີ. ອັນນັ້ນກໍຄືອ່າງນ້ຳ ອ່າງນ້ຳເພິ່ນເກັບມ້ຽນໃນຊ່ວງແລ້ງພີ່ນ້ອງ ຊ່ວງແລ້ງເພິ່ນກໍຊິມາເກັບນ້ຳໄວ້ນີ້ຈຳນວນໜຶ່ງຫັ້ນນະ ເພື່ອເອົາໄວ້ໃຊ້ເຂົ້າໃນການປະສົມອີ່ຫຍັງແຫຼະ ເຂົ້າໃນການໃຊ້ໃນລັອກກ້ວຍນະພີ່ນ້ອງເດີ. ເພິ່ນແຕ່ລະລັອກກໍຊິມີອ່າງນ້ຳໄວ້ ເກັບໄວ້ສຸກເສີນພີ່ນ້ອງ ເວລານ້ຳບໍ່ມີເພິ່ນກໍເອົານ້ຳໃນອ່າງເອົາໄວ້ໃຊ້ຈັກໜ່ອຍຫັ້ນນະເດີພີ່ນ້ອງເດີ. ເດ ສະລິງກໍມີຢູ່ຄູ່ລັອກເດີພີ່ນ້ອງ ສະລິງມີຈັ່ງຊີ້ເລີຍ ໄປເລີຍ. ເນຍ ໃຫ້ພີ່ໃຫ້ນ້ອງເບິ່ງນຳກັນ. ຫຼາຍຄົນກໍຖາມວ່າ ໝາກກ້ວຍເຂົ້າໂຮງງານຈະໄຫຼມາຈະໄຫຼ ນີ້ລະ ໝາກກ້ວຍເຂົ້າໂຮງງານໄດ້ກໍຍ້ອນສະລິງ ເພິ່ນດຶງເຂົ້າແບບງ່າຍໆເດີພີ່ນ້ອງ. ດຶງກໍບໍ່ແມ່ນໃຊ້ແຮງຄົນດຶງເດີພີ່ນ້ອງ ໃຊ້ແຮງລົດ ລົດຈັກນີ້ນະ ພາສາລາວວ່າລົດຈັກ ນີ້ລະ ລົດຈັກນີ້ລະ ພາສາລາວວ່າລົດຈັກ ພາສາຕ່າງປະເທດກໍມໍເຕີໄວບໍ ຫຼືວ່າຈັ່ງໃດ ປະມານນີ້ ເພິ່ນດຶງເຂົ້າ. ເອົ້າ ຊ່ວງນີ້ພາບບັນຍາກາດໃນເວລາຕອນທ່ຽງພີ່ນ້ອງ ບາງເທື່ອກໍຊິບໍ່ຊັດບໍ່ເຈນປານໃດ ແຕ່ວ່າພີ່ນ້ອງຄອຍເບິ່ງໄປນຳກັນເນາະ ພີ່ນ້ອງເນາະ. ຂ້າພະເຈົ້າກໍຊິຄອຍເກັບພາບໄປເລື້ອຍໆ ໃຫ້ພີ່ໃຫ້ນ້ອງເບິ່ງພາຍໃນລັອກກ້ວຍເຮົາ. ຊ່ວງນີ້ພະນັກງານຫຼາຍເດ້ພີ່ນ້ອງ ມາທຸກຄົນ ທຸກຄົນທຸກແຫ່ງຂອງປະເທດເຮົານີ້ນະ ມາທັງພາກໃຕ້ພາກເໜືອ ມາຢູ່ນຳກັນຢູ່ນີ້ພີ່ນ້ອງ ຫຼາຍວ່າຊະ. ແລ້ວບາງຈຳນວນກໍເຮັດຢູ່ໃນສວນກ້ວຍ ແລ້ວບາງຈຳນວນໜຶ່ງກໍເຮັດຢູ່ໃນໂຮງງານ ແລ້ວແຕ່ຜູ້ຖະໜັດວຽກຫັ້ນນະ. ແຕ່ວ່າຕົກມາຢູ່ນີ້ ທຸກໆຄົນກໍຕ້ອງໄດ້ເຮັດວຽກເບິດ ວຽກຫຼາຍພີ່ນ້ອງ. ເຮັດຢູ່ລັອກຢູ່ຫຍັງນີ້ແຫຼະ ຫຼາຍ. ນີ້ຄືກ້ວຍທີ່ກຳລັງເກີດໃໝ່ ເພິ່ນບໍ່ທັນໄດ້ປິດລອກ. ອີກຈັກໜ້ອຍນີ້ເພິ່ນກໍ ອີກປະມານ 4-5 ມື້ບໍ ປະມານນີ້ແຫຼະ ເພິ່ນກໍຊິມາປິດລອກ ເພິ່ນກໍຊິໝາຍເຊືອກມ້ຽນຫັ້ນນະພີ່ນ້ອງ ໝາຍເຊືອກມ້ຽນ ເພິ່ນກໍຊິຮອດຊ່ວງໜຶ່ງເພິ່ນກໍຊິຄຸມຖົງຢາງຄືຈັ່ງຊີ້ແຫຼະພີ່ນ້ອງ ເດີພີ່ນ້ອງເດີ. ເອົາ ຄອຍເບິ່ງສວນກ້ວຍບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ກວ້າງຍາວພີ່ນ້ອງ ເບິ່ງສຸດສາຍຕາກໍຍັງບໍ່ທັນໄດ້ສຸດເລີຍ ສວນກ້ວຍແຖວເຂດເຮົາ ເຂດເມືອງປາກຊ່ອງເຮົາ. ເນາະ ຢູ່ສຸດໆພຸ້ນກະຫ້ວຍ ຫ້ວຍນ້ຳຂະໜາດນ້ອຍພີ່ນ້ອງ ເພິ່ນຕັນນ້ຳມ້ຽນ ເພື່ອເອົາໄວ້ໃຊ້ຍາມແລ້ງພີ່ນ້ອງເດີ ເພື່ອກັກນ້ຳມ້ຽນເອົາໄວ້ໃຊ້ຍາມແລ້ງນະພີ່ນ້ອງ. າະວ່າຊ່ວງແລ້ງແລ້ວນ້ຳກະຊິຂາດເຂີນແດ່ ແຕ່ວ່າເພິ່ນກະກະກຽມມ້ຽນ ກະກຽມມ້ຽນເອົາໄວ້ໃຊ້ຍາມແລ້ງ ເກັບນ້ຳໄວ້ຊ່ວງຍາມຝົນພີ່ນ້ອງ. ເວລາຝົນຕົກເພິ່ນເກັບນ້ຳມ້ຽນ. ຊ່ວງນີ້ອາກາດເຢັນດີພີ່ນ້ອງ ເພາະວ່າອາກາດຢູ່ເຂດເມືອງປາກຊ່ອງເຮົາກະໂອເຄເດ້ພີ່ນ້ອງ ເຢັນສົດຊື່ນດີວ່າຊະ. ແຕ່ວ່າຊ່ວງໜາວກະໜາວໂພດເດ້ພີ່ນ້ອງ ໜາວເຢັນດີ ໝອກລົງ ແຕ່ວ່າຊ່ວງຍາມເດືອນ 4 ເດືອນ 5 ກະພໍດີງາມເລີຍ ພໍດີໄດ້ຕຸ້ມຮົ່ມຈັກໜ້ອຍຫັ້ນນະ ຊ່ວງຍາມຮ້ອນຢູ່ເຂດລຸ່ມເຮົານະ. ແຕ່ວ່າຊ່ວງຍາມໜາວກໍຄືວ່າແຫຼະ ພີ່ນ້ອງຄົນລາວເຮົານະ ກໍຊິຮູ້ດີວ່າເຂດເມືອງປາກຊ່ອງຮອດຍາມໜາວ ຊິໜາວສ່ຳໃດວ່າຊະ. ເດີພີ່ນ້ອງເດີ ໝາກກ້ວຍງາມອີ່ຫຼີພີ່ນ້ອງ ເຮັດສາບລາບ ພາສາລາວກໍວ່າສາບລາບ ແຕ່ວ່າພາສາພື້ນບ້ານເຮົານະ. ນີ້ ຕອນນີ້ຂ້າພະເຈົ້າຖ່າຍພາບລົງໄປຫ້ວຍພີ່ນ້ອງ ໄປໃຫ້ພີ່ນ້ອງເບິ່ງນ້ຳຫ້ວຍທີ່ເພິ່ນກັກມ້ຽນ ຄືວ່າເຮັດເປັນຄັນຄູມ້ຽນຫັ້ນນະ ຄືພາສາ